ແມ່ຈູລີລາວວ່າ ບ່າວບອດນະ ລາວເປັນຄົນຂີ້ດື້ລາວ. ເປັນຄົນຂີ້ດື້. ແມ່ນບໍ່? ເຈົ້າເປັນຄົນຂີ້ດື້ບໍ່? ດື້ແບບໃດ? ລາວເວົ້າວ່າເຈົ້ານະເຂົ້າຄົນງ່າຍແນວນີ້ນະ ຄວາມໝາຍລາວນະ. ລາວແຊັດມາຫຼິ້ນນຳເຮົາຢູ່ໃດ໋. ລາວກໍແຊັດມາຢູ່ໃດ໋. ມື້ວານນີ້ກໍແຊັດມາຫຼິ້ນນຳກັນເລີຍເນາະ. ອ້າຍບອດເຈົ້າແຫຼະເປັນຄົນຂີ້ດື້ ລາວວ່າເປັນຄົນເຂົ້າຄົນງ່າຍ ລາວວ່າມັກຫົວ ລາວວ່າມັກມ່ວນມັກຫົວ. ມື້ແລງເດີ ບໍ່ເຮັດໃຫ້ບໍ່ວ່າຕັງ. ເອີ ເຮັດໂລດ ຕອນໃດກໍໄດ້. ເຮັດຄືກັນນີ້ແຫຼ້ວ. ເຮັດໃຫ້ໃຜແດ່ລະ? ບ່າວຈິດ ບ່າວແສນ ບ່າວບອດ ບ່າວສາລີ. ມື້ອ້າຍເອົາລົດມາບໍ່ເຮັດໃຫ້. ອ້າວ ມື້ເຈົ້າກໍ ມື້ເຈົ້າເອົາລົດໃຫຍ່ມາ ເຈົ້າຈັ່ງມາ ໂອ້ຍ. ໂອ້ ຂີ້ຕົມແບບນີ້ບໍ່ກ້າເອົາມາໃກ້ເດ້ ຢ້ານມັນ ບອດກໍເຮັດປະນີ້ ຢ້ານມັນຄາເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ. ພາບເປັນອີກເທື່ອໜຶ່ງເນາະ ຢູ່ບ້ານສາວເທືອງກະ ສາວເທືອງລາວອັນໄປດຳນາພີ່ນ້ອງເອີຍ ສາວເທືອງບໍ່ຢູ່ ເຂົ້າມາກໍໄດ້ ເພິ່ນໄປດຳນາຮັບຈ້າງວ່າຊັ້ນ ພໍໄດ້ເງິນຄຳໃຊ້ເລັກນ້ອຍນີ້ແຫຼະເນາະ ຢູ່ແຕ່ລູກເຕົ້າລາວ ແລ້ວກະລຸງເນືອງ ປັບໜ້າດິນຢູ່ນີ້ແຫຼະເນາະ. ແມ່ປັນກໍບໍ່ຢູ່ພີ່ນ້ອງ ຈັກເພິ່ນໄປທາງໃດ ອັນນີ້ກໍເຫັນແຕ່ເຮືອນ ພຸ້ນ. ສະບາຍດີເດີບ່າວບອດ. ສະບາຍດີ ໄດ້ຫຍັງມານີ້? ຕະຂໍນີ້ມາປູກ. ມາແຕ່ໃສລາວເຈົ້ານະ? ມາແຕ່ນອກ ມາແຕ່ເຮືອນອີ່ພາ. ຂໍເບ້ຍນີ້ມັນບໍ່ມີໄດ້ກົກດຽວເດ້. ແລ້ວກໍເອົາໃບນີ້ມາຕົ້ມ. ກິນເຂົ້າກິນນ້ຳແລ້ວມື້ນີ້? ຍັງ. ອັນຕົ້ມໄຂ່ມື້ຄືນນີ້ ສາວນາງໃຫ້ສາມໜ່ວຍ. ໄຂ່ເປັດ ໄຂ່ເປັດນ້ຳຖ້ວມເພິ່ນ. ໄປໆ ຊັ້ນນະ ເຂົ້າເຮືອນ. ສຳບາຍລະ ເຮືອນແລ້ວຢູ່ ກວ້າງເດີນເນາະ. ແລ້ວ ໂອ້ ພີ່ນ້ອງເອີຍ ໄກ່ນ້ອງແຕກໍສອງໂຕ ເພິ່ນຊື້ບໍ່ ຫຼືວ່າຈັ່ງໃດ ໄກ່ນີ້ບໍ່ໄດ້ຖາມເພິ່ນ ຫຼືວ່າໃຫ້ກັນຊື່ໆ. ໂອ້ ຈຳເປັນຕ້ອງບໍ່ໄດ້ໂອນອູ່ລະບາດນີ້ ໄດ້ໂຕໂຕນີ້ມາເນາະ. ສະບາຍດີ. ສະບາຍດີ. ໄປທາງໃດລະ ອັນເພິ່ນນັ້ນນະ? ເຂົ້າໃນບໍ? ເອົ້າ ແມ່ນຫຍັງອັນນີ້? ໝາເຮັດຂວ້ຳແລ້ວຍັງຊິລ້າງ. ຕົກແລ້ວມື້ນີ້ເນາະ. ຖ້ວຍເກືອປາ ຖ້ວຍນ້ຳໄປເກືອປາ ມັນຍ່າງໄປເອງບໍ? ເກືອລະປາມື້ນີ້ ຍັງ ໄປເກືອປານະ ຫຼືມັນຕາຍເບິດແລ້ວບໍ? ຍັງ ວ່າດອກແຊງປາຕິ. ຄຶ້ມແບບນີ້ກໍສາກໄດ້ບໍ່ແບັດນະ? ແສງເຊລານະ ນານເຂົ້າ ສາກບໍ່ໄດ້ເລີຍ. ນານເຂົ້າແລ້ວມັນບໍ່ມີໄຟ. ມັນບໍ່ແດດເລີຍ. ຍັງຈັກເປີເຊັນນະ ກ່ອນສາກນະ? 60. ອ້າຍບໍ່ໄດ້ສາກເດ້ ເພາະວ່າອ້າຍຕື່ນມາລະສາກໃສ່ເຄື່ອງໂຕນີ້ເລີຍ ກັບຖອດບໍ່ໄດ້ສຽບໄຟຟ້າ. ໄປເດີ ເຮົາກໍໄປເບິ່ງ. ເອົາແມ ໄປເບິ່ງປາພີ່ນ້ອງເອີຍ. ຖັງນ້ຳໄດ້ນີ້. ໃຜເຮັດພະຍາງຕົກ? ຕົກເອງມັນນີ້ແຫຼ້ວ. ເອົາມາໃຫ້ເຮົານີ້. ອໍ ມັນມາແລ້ວ ມັນ ຍິນສຽງແລ້ວມັນມາເອງເລີຍບໍ? ອໍ ແຕ່ຫົວດຳກ່ຳຢູ່ ບໍ່ມີຮອດສາຫຼ່າຍບາດນີ້ເນາະ. ບໍ່ອີ່ມ. ຄືເຫັນຊັດເຈນແທ້ວ່າບາດນະ. ນ້ຳໃສບໍ? ນ້ຳຝົນເນາະ. ເອົາອີກບໍ່? ທ້ອງຈ່ອຍອີ່ຫຼີປາບາດນີ້. ມັນບໍ່ອີ່ມ. ຂ້ອຍໃຫ້ຕັກຂຶ້ນມາໃຫ້ເຈົ້າເບິ່ງເດ້. ເຈົ້າເບິ່ງຄືທ້ອງບໍ່ໄດ້ໂຊນບາດນີ້. ມື້ຄືນນີ້ກໍໄຕ່ແມງໄມ້ລົງໃຫ້ກິນ. ມື້ນີ້ຊິໄປເອົາປວກໃຫ້ມັນກິນ. ເພິ່ນວ່າຫັ້ນໃດ ປວກນີ້ຕ້ອງເຄາະໃຫ້ໄດ໋ ໄປພັນລົງມັນຮົກໄດ໋. ເອີ ພັນຢູ່ນອກກໍເຄາະໃຫ້. ຕ້ອງເຄາະປອກໆ. ມັນໄດ້ຕົວໃຫຍ່. ກໍມີຫົວປວກ ເອົາປວກມາເກືອ ມັນມັກແຮງແທ້ເດ້. ເອົາປວກໃຫ້ມັນກິນ. ອັນນີ້ຕົວໃຫຍ່ນີ້ບໍ່ບອດນີ້ ເຫັນບໍ່ນີ້ ນີ້ໆ. ສ່ຳປາມືແລ້ວເນາະ. ໂອ້ຍ ມັນກໍກວ່າແລ້ວ. ບາງໂຕກໍໃຫຍ່ເດ້ ກາງຄືນພຸ້ນໂຕໃຫຍ່ມັນຂຶ້ນ. ອີຫຍັງ ອັນນີ້ກະ ໃຫຍ່ກວ່າໝູ່ ແຕ່ຍັງບໍ່ໃຫຍ່. ລອງມາອີກເບິ່ງ. ຍັງບໍ່ໄດ້ຕົ້ມຈັກເທື່ອບໍ່? ວ່າຊິປີ້ງມື້ນັ້ນກໍບໍ່ກ້າປີ້ງຊ້ຳ ໂຕໃຫຍ່ໆ. ຈັກໜ້ອຍກ່ອນ ອີກເດືອນໜຶ່ງກ່ອນເນາະ. ຂ້ອຍຊິພາລູກຂ້ອຍມາຊິດເບັດ. ໂດຍ ໂດຍ ໂດຍ. ຫຍອດລົງລະ ເອົາຂີ້ເດືອນໃສ່ ຢ້ານບໍ່ພໍນາທີດອກເນາະ. ເອົາຕັກແຕນ. ໂອ້ຍ ເຫຍື່ອມັນເອງນີ້. ຂະໜົມປັງ ມັນກິນເສີຍ. ອ້າວ ປາວັດຖ້ຳເຈຍແຮງເທັກແລ້ວ ຂະໜົມປັງຖິ້ມລົງມັນສວາບເບິດກ້ອນໂລດ. ໄປເອົາອາຫານກ່ອນເດີ. ມັນບໍ່ອີ່ມບໍ່? ມັນອີ່ມແລ້ວນະມານ້ອງແຕ. ຍັງ ຍັງ. ມັນໄດ້ຍິນສຽງໝາເນາະ. ເປັນນຳເຈົ້າຂັງມື້ນັ້ນລະມັນຈັ່ງຈ່ອຍອັນນີ້ນະ. ໄປຂັງ ຍ່າງຕົກຊື່ໆໄດ້ນະ ມັນຈັ່ງຂຶ້ນ ນ້ຳມັນໄປເດ້. ຂັງໄດ້ຈັກມື້ຮະ? ຂັງມື້ດຽວ. ເຫັນບໍ່? ແມ່ນບໍ່? ຂັງມື້ດຽວບໍ່? ມັນຕາຍໄດ໋ ເກືອຫຼາຍໆ. ຄືນໜຶ່ງສອງມື້. ເບິດລະ ໃກ້ຊິເບິດລະບໍ່? ຫົວອາຫານບໍ່? ເອີ ຍັງບໍ່ລົງຮອດເຄິ່ງຢູ່. ປາໂຕ ສອບໜຶ່ງ. ຍັງ ເອີ ບໍ່ຮອດ. ຍັງບໍ່ຮອດເຄິ່ງ. ເມັດມັນໜ້ອຍເດ້. ສະແດງວ່າເກືອໄດ້ຫຼາຍເດືອນເຕີບເນາະ. ນີ້ໂຕໃຫຍ່ແຮງກໍມີຫັ້ນນະ. ຫັ້ນເດ້ ຫັ້ນເດ້ ອັນນີ້ແຫຼະໃຫຍ່ສຸດໝູ່ອະ. ອັນນີ້ ເອີ ໂຕນີ້ແຫຼະເຮົາຢາກປີ້ງນະ ແລ້ວບັດບໍ່ກ້າປີ້ງນະ. ຫັ້ນເດ້ຮະ ໃຫຍ່ກວ່າໝູ່ກວ່າກ້ອງໃນບໍ່ເລີຍ. ສົງໄສມັນເປັນພໍ່ພັນ. ນາຍໃຫຍ່ເດ້. ກິນກະກິໂລກວ່າກ້ວຍໝູ່. ອ້າວ ຄຳມັນໃຫຍ່ເນາະ. ກະຍ້ອນມັນກິນໄວເນາະ ມັນຈັ່ງໃຫຍ່ເນາະ. ໄດ້ເດ້ ຕົວໃຫຍ່ຕົວນີ້. ມັນລົງແລ້ວ ມັນອີ່ມແລ້ວ ຜູ້ມັນໄປ. ແຮມາຝຶກເນາະ ວັນນີ້ແຮຕີແຮຫັດສີ. ມັນກະເຕັມແຮແລ້ວແຫຼະ. ເອົາຂຶ້ນບາດດຽວນີ້ ໂອ້ໂຫ ເບິດ. ອ້າວ ພີ່ນ້ອງເອີຍ ເກືອປາຮຽບຮ້ອຍແລ້ວກໍໄດ້ມານັ່ງລົມກັນຈັກເລັກຈັກນ້ອຍ. ຄິດມາແລ້ວເຊົາ ຍ້ອນເຮົາແພ້ເຂົາວ່າຊິວ່າ. ອັນໃດ ເລື່ອງໃດ? ທຸກຢ່າງເລີຍ ທຸກຢ່າງ. ເອົ້າ ແມ່ຈູລີລາວວ່າ ບ່າວບອດນະ ລາວເປັນຄົນຂີ້ດື້ ລາວວ່າ. ເປັນຄົນຂີ້ດື້. ແມ່ນບໍ່? ເຈົ້າເປັນຄົນຂີ້ດື້ບໍ່? ດື້ແບບໃດ? ລາວເວົ້າວ່າເຈົ້ານະເຂົ້າຄົນງ່າຍແນວນີ້ນະ ຄວາມໝາຍລາວນະ. ລາວແຊັດມາຫຼິ້ນນຳເຮົາຢູ່ໃດ໋. ລາວກໍແຊັດມາຢູ່ໃດ໋. ມື້ວານນີ້ກໍແຊັດມາຫຼິ້ນນຳກັນເລີຍເນາະ. ອ້າຍບອດເຈົ້າແຫຼະເປັນຄົນຂີ້ດື້ ລາວວ່າເປັນຄົນເຂົ້າຄົນງ່າຍ ລາວວ່າມັກຫົວ ລາວວ່າມັກມ່ວນມັກຫົວ. ມື້ແລງເດີ ບໍ່ເຮັດໃຫ້ບໍ່ວ່າຕັງ. ເອີ ເຮັດໂລດຕອນໃດກໍໄດ້. ເຮັດຄືກັນນີ້ແຫຼ້ວ. ເຮັດໃຫ້ໃຜແດ່ລະ? ບ່າວຈິດ ບ່າວແສນ ບ່າວບອດ ບ່າວສາລີ. ມື້ອ້າຍເອົາລົດມາເພິ່ນບໍ່ເຮັດໃຫ້. ອ້າວ ມືດ ເຈົ້າກໍມືດ ເຈົ້າເອົາລົດໃຫຍ່ມາ ເຈົ້າຈັ່ງມາ. ໂອ້ຍ ໂອ້ ຂີ້ຕົມແບບນີ້ບໍ່ກ້າເອົາມາໃກ້ໄດ້. ຢ້ານມັນ ກໍເຮັດປະນີ້ ຢ້ານມັນຄາເນາະ. ມັນເປັນໄດກໍຫຼານເຈົ້ານະ? ເຮົາຖາມ ໄປກວດວານນີ້ເບິດມື້ ຊັ້ນກໍໄດ້ໄປທາງໃດລະ. ເປັນແນວໃດ? ໄຂ້ທຳມະດາ. ໄຂ້ອອກຕຸ່ມເຕັມເບິດຕົນໂຕນີ້ ວານນີ້ນະ. ເພິ່ນບໍ່ໄດ້ໄປທາງໃດ. ຈັກປີແຫຼະ? 13 ລູກ FC ມີດອກຜູ້ຮູ້ຈັກພີ່ນ້ອງ ຜູ້ຕິດຕາມມາ ເບົາຫຼີມາແຕ່ດົນນະ ລູກບ່າວຈານ ຜູ້ບ່າວສາວແພຕອນນັ້ນ ເພິ່ນເປັນໄຂ້ເມື່ອວານນີ້ ພໍ່ແມ່ເພິ່ນບໍ່ໄດ້ຢູ່ນຳກັນ ລະຢູ່ນຳຍ່າ ເລີຍຍ່າກັບພໍ່ຕາຍແລ້ວ ລະບໍ່ຈັກຜູ້ຊິເພິ່ງ. ໃຫ້ບ່າວບອດເປັນຜູ້ພາໄປບາດນີ້. ເປັນແບບລູກອ້າຍບໍ່ ຫຼືວ່າເປັນລູກພີ່ນ້ອງຈັ່ງຊີ້? ບໍ່ ອຸລິວ່າ ອີກສອງສາມມື້ເດີເພິ່ນວ່າ ດຽວຊິເມືອຫຼິ້ນນຳວ່າ. ໂອ້ ໄປດຽວຫຼັງ 125 ໄປໃສ່ 110 110 ອອກໃໝ່ປີ 2026 27. ເພິ່ນຍ້າຍໃສ່ ເຮັດຕາແບບນີ້ບໍ່? ເຮັດແບບຊີ້ເບິດ. ຄັກຫັ້ນແຫຼະເນາະ. ໂອ້ຍ ເພິ່ນເຮັດແບບນີ້ 70,000 ປາຍ 80,000 80,000 ກວ່າ. ເວົ້າເລື່ອງລົດເນາະ. ມື້ໜຶ່ງເດ້ແບບ ມັນກະຊິວ່າແຫຼະເນາະ ເຮີ້ຍ ລົດຈັກນີ້ເນາະ. ໄປໄດ້ທົ່ວທີບແລ້ວນະ ບໍ່ເຖື່ອນບໍ່ທ່ຽນ ໄປຮອບໂລກ. ແບບວ່າແຕ່ງໂດຍສະເພາະເນາະ. ເຈົ້າເຄີຍເອົາລົງສະຫວັນແລ້ວບໍ່? ຢູ່ ທ່ຽວຢູ່ຫັ້ນແລ້ວອັນນີ້. ຫຼາຍເທື່ອແລ້ວເນາະ. ບໍ່ ຄັນແມ່ນວ່າລົດຈັກຄັນນີ້ມັນກໍຄືຊິອຸກໃຈນະ ມັນບັດຝົນຕົກພັດເອົາເຮົາອອກມາ ມັນກໍຊິວ່າແຫຼະ ບັດມັນແດດພັດເອົາແຕ່ລົດໃຫຍ່. ລົດອ້າຍດາວຕອນນັ້ນເດ້ ຄັນນີ້ 140,000 ພຸ້ນເດ້ ລົດຄັນນີ້. ຜ່ອນເບິດແລ້ວບໍ່? ຜ່ອນເບິດຄັນນີ້ແລ້ວກໍຜ່ອນລົດຂາວຕໍ່ນີ້ເດ້. ວ່າພື້ນລົດເລື່ອງລາກັນເນາະ. ເຮົາໄປຜ່ອນຕ່າງຫູ ເຮົາຜ່ອນລົດໄຖເລີຍເນາະ. ຢາກຜ່ອນລົດໄຖຫັ້ນນະເນາະ. ຢາກໄດ້ແຕ່ລົດໄຖ. ເພິ່ນມັກແຮງ ມັກລົດໄຖ. ໄປໄດ້ທົ່ວໂລກຄືກັນ ແຕ່ວ່າຊ້າກວ່າໝູ່. ເຮີ້ຍ ເຈົ້າກໍໄປຂາຍໄຕເຈົ້າຫັ້ນເດ້ ໄປຜ່ອນລົດໄຖ. ງອກໄປທົ່ວເນາະ ແຕ່ ແຕ່ບ້ານພໍ່ດາວຢູ່ມັນລາຄາ ມັນເອົາ ບັດຄົນບ້ານເຈົ້າຄືເອົາລົດຢູ່ປາກເຊໂນຊະ. ງອກໄປເລີຍໆ ນ້ອງສະແດກໍໄດ້. ແຕ່ສວາຍແລ້ວຍັງບໍ່ມີໃຜເຂົ້າມາເນາະມື້ນີ້. ຄືຊິບໍ່ມີດອກ ຄືມັນຄືນີ້ນະ. ມື້ວານນີ້ບໍ່ມີໃຜເລີຍ ບ່າວບອດ ເຮົາໂທຫາເຈົ້ານະ. ແດດອອກ ມື້ວານນີ້ກໍແດດອອກເບິ່ງດອກ ແຕ່ກໍຍັງບໍ່ມີໃຜມາ. ມັນອີ່ມແລ້ວມັນກໍນອນ ແລ້ວໄກ່ຍັງ ໄກ່ສອງໂຕໜຶ່ງ. ຄຶ້ມຟ້າຄຶ້ມຝົນ. 50 48 48 ໄວ້ເກີນ 10 ໃບ ເສັ້ນໜຶ່ງ 13 ເສັ້ນໜຶ່ງ. ຫ້ວຍ ຮີດໜີຜົວມັນໄດ໋. ຮະ ບໍ່ແລ້ວ ຮ້ອງໄດ ໋ ຕາຍແລ້ວ. ຖ້າໂຕຝົນກະເນາະ ຊິຕົກອີ່ແລ້ວ ບ່າວບອດ ຊິບໍ່ຫ້ຳເຈົ້າບໍ່? ໂອ້ຍ ດຳນາໄດ້ບັດນີ້. ບໍ່ໄປບໍ່ດຳນາ? ຮະ ດຳນາຢູ່ໃສ? ຢູ່ໃສ ເຈົ້າໄປບໍ່? ດຳນາລຸງວຽງ. ອ້າວ ບັດຍາມດຳເຈົ້າບໍ່ໄດ້ໄປດຳບໍ່ຊະ? ເມຍແລ້ວໄປດຳ ຂ້ອຍບໍ່ໄດ້ໄປດຳ. ໄປກໍໄປ ຄືແນມວ່າຕອນແລງຕອນເຊົ້າເຈົ້າມາເອົາ ຕອນແລງເຈົ້າມາສົ່ງ. ຂ້ອຍນະ ຂ້ອຍ ນະ ເພິ່ນຢາກໄປໄຖເພິ່ນນະ. ຢາກໄຖຢ່າງດຽວ ໄຖຢ່າງດຽວ ໄຖຂາດໄປເບິດ ແລ້ວຂ້ອຍກໍໄປນອນຖ້າບັດນີ້. ເອົາໄຖອັນນັ້ນເນາະ ເອົາທໍ່ແຕ່ງໄປຫັ້ນໃສ່ເນາະ ອາທີເດ້ ຊຶມແຮງ. ຖືກກັນຕິເນາະ ທໍ່ ຖືກ ຖືກເບິດແລ້ວ. ເພິ່ນໄປໃສ່ທໍ່ເລີຍ. ທໍ່ໄປຫັ້ນແຕ່ມັນຊິດັງແໜ້ນ ຕັດໆໆໆເນາະ. ລົດລຸງເອງວະ? ລົດລຸງວຽງແຫຼະ. ຈັດການໄປເຮີ້ຍ. ກ້າຍາວແລ້ວບໍ່ແລະ? ຍັງອີກເປັນທິດພຸ້ນແຫຼະຊິໄດ້ດັງ. ທາງບໍ່ແມ່ນທາງອັນນັ້ນໄດ໋ ບໍ່ແມ່ນທາງອັນນັ້ນບໍ່ ຜູ້ເກຍເລີຍນີ້ບໍ່? ຮະ? ທາງມັນນະ ບໍ່ແມ່ນຄືຫາງແບບ ບໍ່ແມ່ນຄືລົດເອື້ອຍເທືອງບໍ່ ພຸ້ນນະ? ບໍ່ແຫຼະ ມັນກໍສະຫຍາມເນາະ. ເອີ ເຕີ ພຸ້ນນະ. ມັນໄດ້ໃຊ້ເລກ 2 ລົດນັ້ນນະ ໄຖຄາດນະ ມັນໄວແດ່ຈັກໜ້ອຍ ຜູ້ມັກໄວນີ້ເລັ່ງນະ ໄດ້ແລ່ນນຳ ຜືນບໍ່ ຄັນແບບນັ້ນນະ ກ່ອນຊິໄຖຂວ້າມຄັນໂລດນະ. ຂ້ອຍໄຖແລ້ວໜ້າຂ້ອຍນັ້ນ ງົວຢ່າງໃຫຍ່. ນີ້ກໍຍັງກໍຕິດຢູ່ມື້ນະ ກໍຕຶບໆໆໆ ຫາກມີແຕ່ພວກອັນນັ້ນແຫຼະ ປ່ຽນພວກຄັນຫຼອກຄັນເຫຼັກໃຫ້ຫຍັງ ກຳດຽວກຳດຽວມັນຂັບສະບາຍ. ເຈົ້າບໍ່ຢາກໄດ້ບໍ່ໄກ່ລ້ຽງ? ນີ້ໄກ່ເຮົາສອງໂຕ ງາມບໍ່? ຊິຂາຍບໍ່? ບໍ່ແລ້ວ. ເພິ່ນຊື້ຫຼືເພິ່ນອັນ ຊື້ຫຼືອັນ ເພິ່ນເອົາມາໃຫ້ຊື່ໆ? ເພິ່ນເອົາມາໃຫ້ລ້ຽງ. ເພິ່ນປັນລ້ຽງ. ໄກ່ໄປຕີຊ້ຳ. ໄກ່ຕີເດ້. ຂ້ອຍອຸກຢູ່ ລ້ຽງໄກ່ນີ້ ຢ້ານມັນຂີ້ໃສ່ກະລ່າງເຮືອນເຈົ້າ ເຈົ້າຊິຄ້ານເຊັດນະ. ບໍ່ ເວົ້າໃສ່ໃຈຂ້ອຍໄດ໋ນີ້ ຂ້ອຍຄ້ານເຊັດຄືກັນ ເຮືອນຕ່ຳບາດນີ້ ເຮັດຄອກຂັງໄວ້ນີ້ຄັກຢູ່. ເອີ ແລ້ວ ບໍ່ ຄັນແມ່ນມີຕາໜ່າງອີກ ຊິກໍປ່ອຍເສີຍແຫຼະ ມັນບໍ່ໄດ້ເຂົ້າມາເຮືອນດອກ. ບໍ່ໄດ້ເຂົ້າໄດ້ ຂ້າປ່ອຍນີ້ບໍ່ເຂົ້າ ມາ ເຂົ້າບໍ່ໄດ້ ໂດມັນໄລ່. ຫາກບໍ່ຄົບ ຫາກໄລ່. ບັນຍາກາດຈາກຄົນເຄີຍຫຼາຍ ແບບງຽບສະໝ້ອຍເນາະ ຄົນ ງຽບ ເພື່ອຊິມາ ຢ່າມັນ ມັນໄປຫຼິ້ນ. ເສັດ ເຮົາບອກໃຫ້ໄປເອົາໝານ້ອຍມາເກືອເຂົ້າ ລູກບ່າວລາວເອົາມາແລ້ວກໍເອົາໄປເລີຍ ໄປຫຼິ້ນ. ຈະເປັນຫຍັງບໍ່ບອດ? ຕື່ນ ນອນຍັງບໍ່ຕື່ນບໍ່ດຽວນີ້? ບໍ່ແລ້ວ ບໍ່ໄດ້ເປັນຫຍັງ ຫຼາຍເລື່ອງແລ້ວອ້າຍ ຍັງບໍ່ໄດ້ວິດໄດ້ຫວ່າງ ຖ້າມານີ້ແຫຼະ ໃຫ້ວິດຊະເຖາະເນາະ. ບໍ່ລີລາວມາແລ້ວບໍ່? ມາແລ້ວ ມາມື້ນີ້ ມາວານນີ້ ໄດ້ບໍ່ໄດ້ຂອງຝາກເຮົາເນາະ ໄດ້ບໍ່ໄດ້ຂອງຝາກອັນນີ້ນະ. ໂອ້ຍ ລູກໄຂ້ຈັ່ງຊິພາວມາກໍໄດ້. ນ້ອງລູກບໍ່ໄດ້ເອົາເມືອນຳບໍ່? ພາຢູ່ພີ້ ລູກໄຂ້ແລ້ວເພິ່ນມາ ເມຍກໍບໍ່ສຳບາຍອີກບາດ. ເມຍກໍຢູ່ພຸ້ນບໍ່ ຫຼືມານຳກັນ? ເມຍກໍມານະ ອີກມື້ອື່ນມາຮືຊິໄປພຸ້ນອີກ. ໄປແມ່ເຮີ້ຍ ເມືອນຳລາວ. ເອົ້າ ຊິເມືອພຸ້ນອີກ? ເອົ້າ ເບິ່ງໄດ້ຊິເລີ່ມ ເຮືອນ ເລີ່ມອັນໃດ ເຮືອນສາວເທືອງບໍ່? ແມ່ນ. ໂອ້ ໂຈະໄວ້ກ່ອນ ຊ່ວງນີ້ກໍຄືເຫັນນີ້ແຫຼະ ມັນ ແມ່ລາວກໍເວົ້າຢູ່ເດ້ ເຮີ້ຍ ໂຈະກ່ອນ ລາວວ່າ ຜູ້ໃດກໍຄາວຽກຄາງານເນາະ. ທິບ ຕົວໃດມັນເຫ້ຍລະ ມັນເຫ້ຍຫຼາຍລະ. ນີ້ແຫຼະ ກໍບໍ່ຕິໃຜດອກ ໃຜຢາກໃຫ້ເປັນເນາະ ເລື່ອງກະ ຝົນນີ້ກໍຢ່າຕົກເດີ. ມື້ຄືນນີ້ນອນນອກ ຮ້ອນ ບ່າວບອດເອີຍ ນອນນອກ ຮ້ອນໆ ຢາກໃຫ້ແນ່ ຮ້ອນກໍເປີດພັດລົມ ບຸ້ງໆໆໆ ຂຶ້ນລົດ ອັນບັກໃຫຍ່ໜຶ່ງ ໃສ່ນ້ຳເດ້ເນາະ ແມ່ນບໍ່? ແມ່ນ ໃສ່ນ້ຳແລ້ວ ເບິ່ງກ່ອນ. ເອົາ ຄືຊິຍືດຍາວເຕີບແລ້ວ ອ້າຍ ພ້າວວຽກ ນ້ອງແຕ ເຂົາເວົ້າວຽງໄຊ ຖ້າຢູ່ຮ້ານເພີນ ຊິໄປວຽກກ່ອນເດີບາດນີ້ ສາຍຈັກໜ້ອຍຊິເຂົ້າມາ. ໂດຍ ສະບາຍດີ ສະບາຍດີ ສະບາຍດີ.